ບ່ອນຫາຢູ່ຫາກິນຂອງພີ່ນ້ອງຊາວເມືອງທ່າແຂກ. ເບື້ອງຊ້າຍເປັນໂຮງຮຽນວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນເນາະ ຫຼືວ່າໂຮງຮຽນການຊ່າງ. ເສັ້ນທາງໄປທາງມໍປາຍທ່າແຂກເນາະ ວົງກັບທາງເກົ່າເນາະ ໄປຫາຊື້ໝາກລຳໄຍກ່ອນ. ໂອ້ ຖືວ່າຖ້ວມຂັງຫຼາຍມື້ເຕີບໄດ໋ເນາະ. ເປັນບ່ອນອອກກຳລັງກາຍຍາມແລງຂອງຄົນເມືອງທ່າແຂກພີ່ນ້ອງ. ສະບາຍດີຍາມແລງພີ່ນ້ອງ ສະບາຍດີໝົດທຸກທ່ານ. ມື້ນີ້ບ່າວສອນຢູ່ໂຕເມືອງທ່າແຂກເນາະພີ່ນ້ອງ. ຄລິບນີ້ພາພີ່ນ້ອງເຮົາມາເລາະທ່ຽວຊົມເບິ່ງບັນຍາກາດຍາມແລງທີ່ເມືອງທ່າແຂກ ເມືອງເອກຂອງແຂວງຄຳມ່ວນ. ຕອນນີ້ບ່າວສອນຢູ່ເຂດບ້ານຄຳບອດ. ເຂົ້າໄປຕົວເມືອງ ແລ້ວກະເຂົ້າໄປທາງແຄມຂອງ. ບັນຍາກາດຖະໜົນຫົນທາງຢູ່ໃນເມືອງທ່າແຂກເນາະ ເສັ້ນທາງສາຍຫຼັກ ເສັ້ນທາງທີ່ສວຍງາມຫຼາຍພີ່ນ້ອງ. ມີຄັນຄູກາງທາງ ມີດອກໄຟເຍືອງທາງເນາະ. ພາພີ່ນ້ອງເຮົາໄປທາງບ້ານໜອງບົວຄຳ ເສັ້ນທາງບ້ານໜອງບົວຄຳ ລັດອອກໄປໃສ່ບ້ານດອນເຮືອນຊ້າງ ໄປທາງບ້ານເຫຼົ່າໂພໄຊເນາະ. ໄປທາງພະທາດສຸໂຂດຕະບອງ ບ້ານບົວຄຳກ່ອນ. ຕອນນີ້ກໍ 5 ໂມງເຄິ່ງແລ້ວ. ບັນຍາກາດມືດຄຶ້ມ. ຝົນມັນຕົກຄູ່ມື້ພີ່ນ້ອງເອີຍ. ເຂດນີ້ເປັນເຂດຄ້າຂາຍເນາະ ຕໍ່ໜ້າຕະຫຼາດສຸກສົມບູນ ຫຼືວ່າຕະຫຼາດຫຼັກ 3 ຫ້າງຮ້ານນີ້ຫຼາຍ. ຄົນໃຊ້ລົດໃຊ້ຖະໜົນກໍຫຼາຍເນາະ. ຮ້ານຂາຍລົດຈັກ ລົດຖີບໄຟຟ້ານີ້ຫຼາຍ. ຮ້ານຂາຍມືຖືນີ້ກໍຫຼາຍ. ເຈົ້າເລີ່ມໄຕ້ດອກໄຟເຍືອງທາງແລ້ວພີ່ນ້ອງ. ເພິ່ນເຮັດຄັນຄູກາງທາງໃໝ່ເນາະ ຈຸດລ້ຽວລົດລະຢູ່ໄກເນາະ ແຕ່ກີ້ຈຸດລ້ຽວລົດນີ້ຫຼາຍຂະໜາດ. ເຮົາຊິໄປເສັ້ນທາງບ້ານໜອງບົວຄຳ ກັບມາລ້ຽວລົດ ມີທາງລ້ຽວຊ້າຍ ລ້ຽວຂວາຢູ່ທາງໜ້ານີ້ແຫຼະພີ່ນ້ອງ. ເປັນທາງຕຶບຂະໜາດ. ບ່ອນນີ້ເວລາຝົນຕົກໜັກ ນ້ຳມັກຖ້ວມ. ຄອງລະບາຍນ້ຳມັນຕັນນະພີ່ນ້ອງເອີຍ ເຫຍື່ອຫຼາຍ. ທາງຂຶ້ນຄ້ອຍເດີພີ່ນ້ອງ ເຮົາລ້ຽວໄປທາງຈອມທອງກໍໄດ້. ສີຊື່ກໍລົງໄປທາງບ້ານໜອງບົວຄຳ. ເອົາສີຊື່ເນາະ ລົງໄປທາງໜອງບົວຄຳເລີຍພີ່ນ້ອງ. ທາງໜ້າມີເຮືອນຄະລືຫາດ ຫຼັງບັກໃຫຍ່. ໂຊນນີ້ກໍມີຫ້າງຮ້ານຫຼາຍເດີພີ່ນ້ອງ. ຖົງຂາວໆແຄມທາງຄືຖົງຂີ້ເຫຍື້ອເດີພີ່ນ້ອງ. ລໍຖ້າທາງລົດເກັບຂີ້ເຫຍື້ອມາຮັບເອົາເນາະ ເຈົ້າມາໄວ້ຢູ່ແຄມທາງ. ແບບບ້ານໜອງບົວຄຳພີ່ນ້ອງ ມີສາຍາເດ້ ໜອງບົວຄຳ ດິນດຳນ້ຳຊຸ່ມ. ຫ້າງໝໍໄວ້ ປາເຕັ້ນໃຊ້ເອງວ່າຊັ້ນ. ບ້ານໃຫຍ່ອີກບ້ານໜຶ່ງໃນເມືອງທ່າແຂກ. ຂີ້ດິນໄຫຼລົງມາແຄມທາງເນາະ ອັນນີ້ເປັນຍ້ອນວ່າຝົນຕົກ ດິນມັນໄຫຼມາ ໄຫຼມາແຕ່ເທິງໂນນພີ່ນ້ອງ. ກໍເຮັດຫຍັງ ລົດຄືຫຼາຍແທ້. ໃສມີງານບໍ່ ຫຼືວ່າຮ້ານອາຫານ? ໂອ້ ຮ້ານອາຫານ ລົດໃຫຍ່ເຕັມເລີຍ. ໄປຊື່ແມ່ນໄປບ້ານສົມສະໜຸກເນາະ ລ້ຽວຊ້າຍໄປທາງບ້ານດອນເຂື່ອນຊ້າງ. ເສັ້ນທາງລົງໄປທາງບ້ານດອນເຂື່ອນຊ້າງ. ໂອ້ ເພິ່ນກຳລັງປັບປຸງທາງໃໝ່ພີ່ນ້ອງເອີຍ. ຄອງລະບາຍນ້ຳ ທາງມັນເພຫຼາຍບ່ອນນີ້ນະ. ສົງໄສເພິ່ນຊິປູຄອນກຣີດບໍ່ ຫຼືວ່າປູຢາງ ອັດສະພານນີ້ລະເບິ່ງ. ໂອ້ ຄັກລະບາດນີ້ ເສັ້ນທາງລຽບແຄມໜອງບົວຄຳເນາະ. ທາງເບື້ອງຊ້າຍເປັນໜອງບົວຄຳ ຕຶບໝົດລະພີ່ນ້ອງ. ເປັນບ່ອນຫາຢູ່ຫາກິນຂອງພີ່ນ້ອງຊາວເມືອງທ່າແຂກ. ໂອ້ ໜ້າຈະປູຄອນກຣີດແນ່ນອນແບບນີ້ນະ. ມີຄອງລະບາຍນ້ຳ ມີຝາອັດ. ແຕ່ກ່ອນກໍເປັນທາງປູຢາງນະ ແຕ່ວ່າມັນເພແຮງເນາະ. ເບື້ອງຊ້າຍເປັນໂຮງຮຽນວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນເນາະ ຫຼືວ່າໂຮງຮຽນການຊ່າງ. ໂອ້ ໄປໄດ້ບໍ່ບັດນີ້? ກຳລັງມາເປີດທາງລະ. ເສັ້ນທາງໄປທາງມໍປາຍທ່າແຂກເນາະ. ອັນນີ້ເປັນບໍລິເວນໜ້າໂຮງໝໍແຂວງ. ຄົນມາຂາຍເຄື່ອງຫຼາຍຂະໜາດຍາມແລງ. ຂາຍຂອງຢູ່ຂອງກິນ ຂາຍໝາກໄມ້ ຂາຍເລກກໍມີເນາະພີ່ນ້ອງ. ຂາຍເລກ ຫຼືວ່າຂາຍຫວຍ. ອັນນີ້ເປັນໂຮງຮຽນມໍປາຍທ່າແຂກ. ບໍ່ແນ່ໃຈວ່າເພິ່ນເອີ້ນກົກຫຍັງ ກົກຫຳງົວບໍ? ຍັງມີຄືເກົ່າເນາະ ແຕ່ວ່າເພິ່ນ ເຈົ້າຕັດກິ່ງຕັດງ່າອອກ. ຂີ່ລົດເລາະເບິ່ງຈັກໜ້ອຍເນາະ. ເປັນໂບດຄາໂທລິກພີ່ນ້ອງ. ຄົງກັບທາງເກົ່າເນາະ ໄປຫາຊື້ໝາກລຳໄຍກ່ອນ. ສອນມັກກິນໝາກລຳໄຍ ກິນຫຼາຍກໍບໍ່ດີນະ ເປັນຮ້ອນໃນເຂົາເຈົ້າວ່າ. ເຈົ້າຂາຍຫຼາຍໆ ຕອນໜ້າໂຮງໝໍນະ ໂຮງໝໍແຂວງຄຳມ່ວນ. ນີ້ ລຳໄຍ ໃນລາວເຮົາບໍ່? ມາແຕ່ໄທ ໂລ 40 ພັນ ເຄິ່ງໂລຂາຍບໍ່? ເອົາໃຫ້ອ້າຍຈັກ 20 ພັນ ເອົາ 20 ພັນ. ມັນບໍ່ໄດ້ເນົ່າບໍ່ນີ້? ບໍ່ໄດ້ເນົ່າ. ອັນບໍ່ເນົ່າເອົານີ້ກໍໄດ້ ອະ. ປິດຈາກອັນນັ້ນເຫຼືອວະ? ປິດຈາກອັນນີ້ບໍ່? ມັນຫຼົ່ນບໍ່? ມັນຫຼົ່ນ ແລ້ວກະເກັບມາໃສ່ຕົວນີ້. ໂດຍ ໂດຍ ໂດຍ. ແຖມໃຫ້ເດີ ແຖມໃຫ້ແດ່. ຊື້ໃຫ້ແລ້ວ ຊື້ໃຫ້ແລ້ວ. ໂດຍ. ຂາຍຄູ່ມື້ບໍ່ຢູ່ນີ້? ແມ່ນ. ໄດ້ຂາຍດີຢູ່ບໍ່? ພໍໄດ້ຂາຍຢູ່. ຊິມເບິ່ງກ່ອນ. ຮ້ານຂາຍຂອງກິນຫຼາຍຂະໜາດເນາະ ລູກຊີ້ນ ຮອດດອກ ປີ້ງ ຕັບປີ້ງ ຊີ້ນເນາະ. ຢາກສັບສົນໜ້ອຍໜຶ່ງ ຄົນເຂົ້າໂຮງໝໍແດ່ ຄົນມາຊື້ຂອງກິນແດ່ເນາະ. ຊຽນຊິງ ຊິກເກັນ ສະເຕັກ ຮ້ານປີ້ງໄກ່ ໜ້າຈະເປັນແຟຣນໄຊຂອງຈີນບໍ່? ເປັນໂຮງຮຽນມັດທະຍົມຕອນຕົ້ນສອງແຈ້ງ ບ້ານເຫຼົ່າໂພໄຊ ໜ້າຈະເປັນບ້ານເຫຼົ່າໂພໄຊລະພີ່ນ້ອງ. ຍາມແລງແລ້ວລົດຍັງຫຼາຍຢູ່ພີ່ນ້ອງ. ເຫຼົ່າໂພໄຊ ແລ້ວກໍມີເຫຼົ່າໂພຄຳນຳ. ບ້ານໃຫຍ່ບ້ານດັງຢູ່ໃນເມືອງທ່າແຂກ. ເຮົາຊິຂີ່ລົດເລາະໄປທາງພະທາດສີໂຄດຕະບອງພີ່ນ້ອງ ໄປເບິ່ງເສັ້ນທາງທີ່ເພິ່ນປັບປຸງໃໝ່ ຈາກບ້ານເຫຼົ່າໂພຄຳຫາບ້ານໂຮງຊຸມເນາະ ວ່າເພິ່ນເຮັດສຳເລັດແລ້ວລະບໍ່ເນາະ ແຕ້ມເສັ້ນຈະລາຈອນແລ້ວຫຼືຍັງ. ທາງໜ້າພີ່ນ້ອງ ມັນເປັນທາງສີ່ແຍກເນາະ ເພິ່ນເລີ່ມເຮັດແຕ່ຈຸດນີ້ໄປ. ບ້ານເຫຼົ່າໂພຄຳ ມີປ້າຍບອກ ພະທາດສີໂຄດຕະບອງ. ເລີ່ມແຕ້ມເສັ້ນຈະລາຈອນແລ້ວ ແຕ່ຍັງບໍ່ທັນໄດ້ສຳເລັດເນາະ ແຕ້ມຢູ່ຄັນຄູກາງທາງກ່ອນ. ເສັ້ນຂາວເຫຼືອງ ໜ້າຈະແມ່ນຫ້າມຈອດເນາະ ເສັ້ນຂາວເຫຼືອງນີ້. ແຕ່ລະວັງເນາະ ລະວັງຄົນມັກຂີ່ລົດສວນເລນເດີ ທາງເສັ້ນນີ້ພີ່ນ້ອງ ເພາະວ່າບ່ອນລ້ຽວລົດເຂົ້າເຮືອນເຂົາເຈົ້າມັນໄກ ເຂົາເຈົ້າຂີ້ຄ້ານໄປລ້ຽວ ແຕ່ເຂົາເຈົ້າຂີ່ສວນເລນຂຶ້ນມາເລີຍ ໂດຍສະເພາະລົດຈັກເນາະ ລົດຈັກ ຫຼືວ່າລົດມໍເຕີໄຊຫັ້ນແຫຼະ. ນີ້ອັນຕະລາຍເນາະ ບາງເທື່ອມີຮອດລົດໃຫຍ່ນະ. ອັນນີ້ຄືຄວາມຂີ້ຄ້ານມັກງ່າຍຂອງບາງຄົນເນາະ ຫຼືວ່າຜິດກົດຈະລາຈອນພີ່ນ້ອງ. ຖ້າຜູ້ໃດເຮັດແບບນັ້ນເນາະ ເກີດອຸບັດຕິເຫດມານີ້ ບໍ່ມີໃຜຮັບຜິດຊອບ ເພາະວ່າເຈົ້າຜິດ ເຮັດຜິດ ເຈົ້າຂີ່ສວນເລນ. ກໍຊິໄປຕໍ່ລອງກໍຕໍ່ລອງບໍ່ໄດ້ເນາະ. ຖ້າເຈົ້າເກີດອຸບັດຕິເຫດຂຶ້ນມານີ້ ເຂົາເວົ້າອອກມາໝົດເດ້ເນາະ ໄລ່ອອກມາໝົດ. ເຈົ້າຂີ່ລົດເຖື່ອນກໍຜິດໄປອີກເນາະ. ສົມມຸດເປັນລົດຈັກນີ້ ບໍ່ມີແວ່ນ ບໍ່ມີກະຕ່າ ບໍ່ມີໄຟລ້ຽວ ບໍ່ມີຕາ ບໍ່ມີອາໄຫຼ່ມາຫັ້ນນະ ຜິດໝົດພີ່ນ້ອງ. ໄປຂີ່ສວນເລນ ເກີດອຸບັດຕິເຫດແຮງເຕັກແລ້ວພີ່ນ້ອງ. ໂຊນນີ້ເຂົາເຈົ້າແຕ້ມເສັ້ນຈະລາຈອນແລ້ວລະພີ່ນ້ອງ. ແຄມທາງເປັນເສັ້ນສີຂາວ. ນ້ຳກໍເລີ່ມແຫ້ງ ນ້ຳແຫ້ງໝົດແລ້ວພີ່ນ້ອງ ນ້ຳຖ້ວມ ນ້ຳຖ້ວມຫວ່າງ 10 ກວ່າມື້ກ່ອນ ແຫ້ງໝົດແລ້ວ. ຫ້ວຍປາກຊີມັງນະ ນ້ຳແຫ້ງໝົດແລ້ວ ນ້ຳລົງແລ້ວ ບໍ່ມີຫຍັງລະ. ໂອ້ ຖືວ່າຖ້ວມຂັງຫຼາຍມື້ເຕີບໄດ໋ເນາະ. ປະຕູລະບາຍນ້ຳມັນເປີດບໍ່ໄດ້ເນາະ ຖືວ່າອັນຕະລາຍ. ເດ້ ຂີ່ສວນເລນແລ້ວພີ່ນ້ອງ ຂີ່ສວນເລນແລ້ວ ເຫັນບໍ່ ເວົ້າບໍ່ທັນໄດ້ສຸດຄວາມ ເຂົາຂີ້ຄ້ານ. ທຳມະດາໄປລ້ຽວສວນເລນເລີຍ. ຜູ້ໃດສວນເລນມາເຈີຂອງບ່າວສອນແນ່ນອນມື້ນີ້ນະ. ເພາະສະນັ້ນບໍ່ຕ້ອງຂີ້ຄ້ານມັກງ່າຍ ຂີ່ລົດຕ້ອງໃຫ້ຖືກກົດຈະລາຈອນເນາະ. ອໍ ງາມໆ ພີ່ນ້ອງ ແຕ້ມເສັ້ນຈະລາຈອນ ອາດຈະແລ້ວໝົດແລ້ວໃນເບິ່ງ. ມາໂຊນນີ້ ບ້ານປາກຊີມັງນີ້ ມີຮ້ານຂາຍປາ ປານ້ຳຂອງ. ອໍ ຮ້ານຂາຍປາສົດໆ ໃໝ່ໆ ມາແວ່ຊື້ໂລດ. ອໍ ຮ້ານຂາຍປາ ໂອ້ ຄັກຂະໜາດ. ໂອ້ ສົດໆ ໃໝ່ໆ ເນາະ. ປາຂາວໂຕເທົ່າໃດ? ປາຂາວ ບໍ່ ໂຕນ້ອຍອະ ໂຕນ້ອຍ 20,000. ໂອ້ 20,000 ໜຶ່ງເນາະ ບໍ່ແພງປານໃດຊະ. ນີ້ ປາໃນບໍ່ນີ້? ປາໃນໂລ 50. ໂອ້ ໂລ 50 ລົງອັນເດ້ຊະ ບໍ່ແພງອະເນາະ. ໂອ້ ຄັກອີ່ຫຼີ ອີ່ຫຼີ. ມັນໆ ເດີ ໃໝ່ໆ ເນາະ. ເພິ່ນຂາຍທຸກມື້ພີ່ນ້ອງເອີຍ. ໃຜຢາກໄດ້ປາລະມາຊື້ຢູ່ນີ້. ຫຼືວ່າຢາກໄດ້ສົດກວ່ານີ້ກໍຕ້ອງພຸ້ນລະ ລົງທ່າບ້ານມ່ວງສຸມພຸ້ນ ເອົາຢູ່ບ່ອນເຂົາເຈົ້າຫາປາເລີຍເນາະ. ອັນນັ້ນປາສົດໆ ເລີຍ ເຈົ້າຂັງຢູ່ນ້ຳຂອງ. ບໍ່ແລ້ວພີ່ນ້ອງ ຟາກນີ້ຍັງບໍ່ແລ້ວເທື່ອເນາະ ແຕ້ມເສັ້ນຈະລາຈອນ. ແລ້ວເປັນບາງຈຸດບາງບ່ອນ. ກາງຄືນນີ້ ໂອ້ຍ ຮຸ່ງແຈ້ງຄັກຂະໜາດໃດພີ່ນ້ອງເອີຍ. 10 ກວ່າປີກ່ອນນີ້ ທາງເສັ້ນນີ້ນະ ຜູ້ຍິງເຂົາເຈົ້າບໍ່ກ້າທ່ຽວກາງຄືນ ມັນປ່ຽວເນາະ. ນີ້ ຄົນສວນເລນນີ້ພີ່ນ້ອງ ນີ້ເຫັນບໍ່ນີ້ ຜູ້ເຖົ້າຊ້ຳບັດນີ້ ສົງໄສບໍ່ຮູ້ກົດຈະລາຈອນ. ເຮືອນລາວຢູ່ພາກເບື້ອງນີ້ເນາະ ລາວ ສວນເລນມາແຕ່ບ່ອນນີ້ພີ່ນ້ອງ ນີ້ ນີ້ ລາວສວນເລນ ລາວຂ້າມເລນມາບ່ອນນີ້. ທຳມະດາລາວຕ້ອງໄປລ້ຽວຢູ່ທາງຂຶ້ນບ້ານໜອງມ້ຽງ ແຕ່ລາວມາສວນເລນຢູ່ນີ້ຂຶ້ນໄປເລີຍ ຖືວ່າອັນຕະລາຍ. ຖ້າວ່າມີລົດໃຫຍ່ເນາະ ລົດໃຫຍ່ມາເຂົາເຈົ້າຂັບໄວ ຫຼືວ່າຄົນເມົາເນາະ ຖືວ່າອັນຕະລາຍແບບນີ້ພີ່ນ້ອງເອີຍ. ສ່ຽງສຸດໆ. ຜິດກົດຈະລາຈອນອີກເນາະ. ທີນີ້ຜູ້ຍິງສອງຄົນທີ່ສວນເລນ ເຂົາເຈົ້າຍັງຕາຍ ເຂົາເຈົ້າເວົ້າ. ມີຄົນຖ່າຍຮູບ ບ່າວສອນໄດ້ຍິນ. ຮອດ ໃກ້ຊິຮອດພະທາດເມືອງເກົ່າແລ້ວເນາະ. ບ້ານຮ່ວງສຸມ. ໂອ້ ເພິ່ນປູກດອກຕົ້ນໄມ້ໃສ່ແຄມທາງພ້ອມ ຄືຕົ້ນຄູນຫວາ. ພະທາດສີໂຄດຕະບອງ. ເຮົາຂີ່ລົດເລາະເບິ່ງກ່ອນ ແລ້ວຈຶ່ງເຂົ້າໄປໃນເດີ່ນວັດພະທາດສີໂຄດຕະບອງເນາະ. ໂອ້ ຕົ້ນໄມ້ໃຫຍ່ນີ້ງາມຂະໜາດແລ້ວພີ່ນ້ອງ. ຕົ້ນຄູນ ອໍ ຍາມມັນບານນີ້ເປັນສີເຫຼືອງຄັກຂະໜາດໃດເນາະ. ເບື້ອງນັ້ນຍັງບໍ່ທັນໄດ້ເຫັນປູກເທື່ອ ໜ້າຈະບໍ່ປູກ ມັນມີອັນເຮືອນຄົນຫຼາຍ. ວັດຮ່ວງສຸມ. ສວນເລນອີກຄັນໜຶ່ງແລ້ວພີ່ນ້ອງ. ເສັ້ນທາງປູຄອນກຣີດໄປສຸດຢູ່ບ່ອນອັນ ພາລົງຫາປາ ບ້ານຮ່ວງສຸມພີ່ນ້ອງ. ມາລ້ຽວຢູ່ນີ້ເນາະ ລ້ຽວກັບ ກໍມາລ້ຽວກັບໄດ້ພີ່ນ້ອງ. ລ້ຽວແບບນີ້ມັນຈຶ່ງຖືກກົດຈະລາຈອນ ຕ້ອງເປີດໄຟພ້ອມເນາະ. ດຽວບ່າວສອນຂ້າມເລນມາທາງນີ້ແລ້ວ ຈັກໜ້ອຍກໍມີຄົນສວນເລນອີກ. ເຮືອນເຂົາເຈົ້າຢູ່ປ່າເບື້ອງນີ້ເນາະ. ອາກາດຍາມແລງ 6 ໂມງກວ່າແລ້ວພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ຄ່ຳ. ຕາເວັນຕົກດິນແລ້ວເບິ່ງນີ້ ຍັງບໍ່ທັນໄດ້ມືດເທື່ອ. ງາມຂະໜາດພີ່ນ້ອງ. ນີ້ແຫຼະເສັ້ນທາງທີ່ເພິ່ນປັບປຸງໃໝ່ ເປັນໃບໜ້າໃບຕາ ອີກຈຸດໜຶ່ງຂອງເມືອງທ່າແຂກ ແຂວງຄຳມ່ວນເນາະ. ໃຫ້ແຂກຕ່າງດ້າວ ຊາວຕ່າງແດນທີ່ມາຢາມເມືອງທ່າແຂກເຫັນແລ້ວກໍຕື່ນຕາຕື່ນໃຈ. ເຮົາຊິລ້ຽວຊ້າຍເຂົ້າໄປພະທາດສີໂຄດຕະບອງ. ມີບ່ອນລ້ຽວ ເປັນບ່ອນອອກກຳລັງກາຍຍາມແລງຂອງຄົນເມືອງທ່າແຂກພີ່ນ້ອງ. ແຊກສາວຜູ້ບ່າວ ຜູ້ເຖົ້າຜູ້ແກ່ເຕັມ. ຫ້າມມາລ້ຽງງົວລ້ຽງຄວາຍຢູ່ນີ້ເດ້ພີ່ນ້ອງເນາະ. ຄົນຫຼາຍຕອນແລງ. ຊົມວິວແຄມຂອງ. ເພິ່ນປັບປຸງໃໝ່ເນາະ ຖືວ່າສວຍງາມພີ່ນ້ອງເອີຍ. ເພິ່ນບໍ່ໃຫ້ເອົາລົດຈັກເຂົ້າໄປທາງໃນເນາະ ເພິ່ນຫ້າມເອົາລົດຈັກເຂົ້າມາທາງຂ້າງໃນເນາະ. ເປັນບ່ອນນັ່ງຊົມວິວ ອອກກຳລັງກາຍ. ຄົນຫຼາຍແຕ່ລະມື້ເນາະພີ່ນ້ອງ. ຝັ່ງນັ້ນຄືອຳເພີເມືອງນະຄອນພະນົມເນາະ. ເຂົາເຮັດເປັນສາມພາກ. ໂຊນທາງເທິງນີ້ຈະສາມາດແນມເຫັນວິວພູເຂົາຫີນປູນ. ໂຊນທາງເທິງນີ້ເພິ່ນກໍເຮັດກັນເຈື່ອນແລ້ວລະພີ່ນ້ອງ, ຍັງແຕ່ເຂດບ້ານທ່າແຂກໃຕ້ກັບຈອມແຈ້ງເນາະ ຍັງບໍ່ທັນໄດ້ແລ້ວເທື່ອ, ແລ້ວກໍເຂດບ້ານເຫຼົ່າໂພໄຊໜ້ອຍໜຶ່ງ. ໃສ່ຫຼອດໄຟເຍືອງທາງນະ, ໃສ່ຫຼອດໄຟໃໝ່ພີ່ນ້ອງ, ຫຼອດໄຟສີເຫຼືອງ. ຕາເວັນຍັງບໍ່ທັນໄດ້ຕົກດິນເນາະພີ່ນ້ອງ, ມັນມືດຊື່ໆ, ຄິດວ່າຕາເວັນຕົກກໍໄດ້. ວ່າບັນຍາກາດດີຂະໜາດພີ່ນ້ອງ, ແຄມຂອງ ຫຼັງພະທາດສີໂຄດຕະບອງເນາະ. ຜູ້ໃດຢາກມາຫຼິ້ນມາທ່ຽວກໍມາໄດ້ເນາະ, ສວຍງາມ. ນົກຢູ່ເທິງຕົ້ນຕານກໍຫຼາຍພີ່ນ້ອງ. ເພິ່ນໄຕ່ດອກໄຟເຍືອງທາງແລ້ວພີ່ນ້ອງ, ແຈ້ງຄັກຂະໜາດ. ເປີດໄຟແລ້ວພີ່ນ້ອງ, ແຈ້ງສະຫວ່າງຄັກຂະໜາດ. ຍາມແລງທາງເສັ້ນນີ້ລົດກໍບໍ່ຄ່ອຍຫຼາຍພໍປານໃດເນາະ, ແຕ່ຕ້ອງລະມັດລະວັງ, ເຂົາເຈົ້າຂັບໄວ ແລ້ວກໍສວນເລນພີ່ນ້ອງເອີຍ. ຄືດັ່ງບ່າວສອນເຄີຍເວົ້າໃນຄລິບຫັ້ນລະ. ແຕ່ກີ້ກໍມີຢູ່ໄຟເຍືອງທາງເນາະ, ເປັນອັນນັ້ນ ເພິ່ນໃສ່ຢູ່ແຄມທາງ, ແຕ່ວ່າຕອນນີ້ມາໃສ່ຢູ່ກາງທາງ ມີຄັນຄູ ງາມກວ່າເກົ່າພີ່ນ້ອງ. ນີ້ຄືໃບໜ້າໃບຕາເນາະ ອັນໃໝ່ຂອງເມືອງທ່າແຂກ ແຂວງຄຳມ່ວນເຮົາພີ່ນ້ອງ. ໃຜມາເຫັນກໍວ່າງາມ. ດອກໄຟທີ່ເປັນເອກະລັກຂອງເມືອງເນາະ. ສວຍງາມອີ່ຫຼີພີ່ນ້ອງ. ນີ້ເນາະພີ່ນ້ອງ, ນີ້ກໍເປັນຄລິບພາບບັນຍາກາດ ບ່າວສອນພາພີ່ນ້ອງເລາະທ່ຽວໂຊນ ໄປ ບັນຍາກາດຕົວເມືອງທ່າແຂກຍາມແລງເນາະ. ເອົາ ວັນນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຄລິບໜ້າພົບກັນໃໝ່ເດີເນາະ. ສະບາຍດີ.